ສະບາຍດີຍາມເຊົ້າພີ່ນ້ອງເຮົາ ຮອດເວລານັດໝາຍພີ່ນ້ອງ ມາອອກກຳລັງກາຍຮ່ວມກັນ ມາພີ່ນ້ອງມາ ຕາມພາສາຄົນໜຸ່ມນ້ອຍ ເປັນກິດຈະກຳປະຈຳວັນພີ່ນ້ອງ ເພື່ອເຮັດໃຫ້ຮ່າງກາຍຂອງພວກເຮົານີ້ມີພູມຄຸ້ມກັນ ໃຫ້ກ້າມເນື້ອເຮົານີ້ແຂງແກ່ນ. ເລີ່ມນຳກັນພີ່ນ້ອງ ເລີ່ມນຳກັນ. ສອງຝ່າຍກໍຍັງໄດ້ແລກປ່ຽນຄວາມຄິດເຫັນກ່ຽວກັບສະພາບການເມືອງສາກົນທີ່ມີຄວາມສົນໃຈນຳກັນຕື່ມອີກ. ໃນໂອກາດດຽວກັນນີ້ ທ່ານ ສອນໄຊ ສີພັນດອນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຂອງຄະນະຜູ້ແທນກຳປູເຈຍຢ່າງອົບອຸ່ນສົມກຽດ ເປັນເລື່ອງໃນພິທີມິດຕະພາບອັນຊື່ນຊົມ ພ້ອມທັງຕາງໜ້າລັດຖະບານປະເທດລາວສະແດງຄວາມຂອບໃຈ ແຮງໃຈຕໍ່ການຮ່ວມມື ແລະ ການສະໜັບສະໜູນຊ່ວຍເຫຼືອຂອງລັດຖະບານ ແລະ ປະຊາຊົນກຳປູເຈຍຕະຫຼອດໄລຍະຜ່ານມາ. ໄດ້ຢືນຢັນຄືນເຖິງຄວາມໝາຍໝັ້ນອັນບໍ່ຕົ້ນສະເໝີປາຍຂອງພັກລັດຖະບານ ແລະ ປະຊາຊົນລາວນີ້ແຫຼະ ໃນການສືບຕໍ່ເສີມຂະຫຍາຍມູນເຊື້ອການພົວພັນມິດຕະພາບທາງເພື່ອນມິດສະໜິດສະໜົມ ບ້ານແກ້ງເຮືອນຄຽງ ບ້ານແກ້ວເມືອງດອງ ທີ່ມີມາແຕ່ບູຮານນະການ ກໍຄືການເປັນ ອັນນີ້ຈົບໄປພີ່ນ້ອງ ທ່າທີໜຶ່ງ ເອົາຫຼາຍບໍ່ໄດ້ໃດ ການບໍລິຫານຮ່າງກາຍນີ້ ເຮົາຕ້ອງເຮັດໃຫ້ພໍດີ ເຮັດໃຫ້ພໍດີກັບເຫື່ອກັບແຮງເຮົານີ້ລະພີ່ນ້ອງ. ຄັນເຮັດເກີນເຫື່ອເກີນແຮງ ສິ່ງທີ່ເຮົາທີ່ໄດ້ຮັບມັນຊິບໍ່ເປັນຜົນປະໂຫຍດ ມັນຊິທຳໃຫ້ເຮົາເມື່ອຍອີກ ເປ້ຍລ່ອຍແຮງໜັກກວ່າເກົ່າ. ສະນັ້ນເຮັດຫຍັງກໍໃຫ້ມັນພໍດີ. ມາເລີ່ມເຂົ້າທ່າທີສອງພີ່ນ້ອງ ທ່າທີສອງເດີ ຫ້າມເຮັດຫຼາຍ ເຮັດນ້ອຍໆ. ເອົາ ກ້າວຂາອອກພີ່ນ້ອງ ລອງ ຢືດເສັ້ນແຂ້ງ ຢືດເສັ້ນຂາພີ່ນ້ອງ ເພື່ອໃຫ້ມີກຳລັງ ລຸກຈັ່ງຊິບໍ່ໂອຍ ນັ່ງກໍຈັ່ງຊິບໍ່ໂອຍ. ຄົນເຮົານີ້ອາຍຸໜຸ່ມເຫຼືອໜ້ອຍ ພີ່ນ້ອງວ່າຍັງອີກຈັກປີໜຸ່ມເຫຼືອໜ້ອຍ ບໍ່ແມ່ນຍັງອີກມື້ອື່ນມື້ຮືເດ້ພີ່ນ້ອງ ໜຸ່ມເຫຼືອໜ້ອຍແມ່ນຍັງອີກ 150 ປີ. ອ້າວ ຄັນເຮົາຮູ້ຈັກບໍລິຫານນຳກັນ ນີ້ເປັນການຢືດເສັ້ນຂາພີ່ນ້ອງ ເພື່ອເຮັດໃຫ້ເສັ້ນຂາເຮົານີ້ແຂງແກ່ນ ເວລາເຮົາເຖົ້າເຮົາແກ່ ມັນກໍຊິບໍ່ລຸກໂອຍ ບໍ່ນັ່ງໂອຍ. ອ້າວ ນີ້ແມ່ນທ່າທີສອງພີ່ນ້ອງ ຈາກຂ້າງຊ້າຍ ແລ້ວຂ້າງຊ້າຍເຮົາຈັ່ງຊິມາປ່ຽນໃສ່ຂ້າງຂວາເນາະພີ່ນ້ອງເນາະ. ວິທີທຳກໍປະມານນີ້ລະພີ່ນ້ອງ ປະມານນີ້ລະ. ເອົາ ແລ້ວຂ້າງຊ້າຍ ມາຂ້າງຂວາພີ່ນ້ອງ ເຮົາກໍເຮັດປະມານດຽວກັນນີ້ລະພີ່ນ້ອງ. ມັນຊິເຮັດໃຫ້ເສັ້ນເອັນໃນຮ່າງກາຍເຮົານີ້ໄດ້ສະບາຍຕົວຂຶ້ນເນາະພີ່ນ້ອງ. ຫາກທັງຫຼາຍທັງມວນກໍຄ່ອຍຝຶກຄ່ອຍແອບໄປພີ່ນ້ອງ ມັນກໍມີຂັ້ນມີຕອນຂອງມັນໄດ໋ເດີ. ຢາກໃຫ້ມັນໄດ້ບາດດຽວບໍ່ໄດ້ໄດ໋ ກ້າມເນື້ອສີກເລີຍເວນ. ຈັກໜ້ອຍເມຍຮ້າຍເມຍດ່າ ເມຍນອນເວັນເບິດມື້. ການຫຼິ້ນກ້າມຂາພີ່ນ້ອງ ເພື່ອໃຫ້ຊ່ວງລ່າງເຮົານີ້ແຂງແກ່ນ. ອັນຄັນເວົ້າເລື່ອງລົດ ເພິ່ນວ່າເຮັດໃຫ້ຊ່ວງລຸ່ມນີ້ແຂງແກ່ນ ບາງສັບເພິ່ນກໍວ່າເຮັດໃຫ້ຊ່ວງລ່າງເນາະພີ່ນ້ອງ. ແຕ່ສ່ຳນີ້ກໍຍັງເມື່ອຍໄດ໋ ແຕ່ວ່າມັນກໍມີຜົນປະໂຫຍດພີ່ນ້ອງ. ອັນນີ້ແມ່ນທ່າທີສອງ ເລີ່ມທ່າທີສາມພີ່ນ້ອງ ສີກຂາເບື້ອງຂ້າງມັນ. ລະກໍພໍປະມານນີ້ລະພີ່ນ້ອງ. ເຮົາກໍໜ່ວງໂຕເຮົາໄປຫາຂາ ເພື່ອທີ່ໃຫ້ເສັ້ນເອັນເຮົານີ້ທັງຫຼາຍທັງມວນນີ້ ມັນໄດ້ຍືດພີ່ນ້ອງ ມັນກໍໄດ້ຜ່ອນໄດ້ຄາຍ. ຄ່ອຍຮຽນຮູ້ໄປພ້ອມໆກັນພີ່ນ້ອງ. ຈາກນັ້ນກໍມາໂຍກຈັກເລັກຈັກນ້ອຍ ຫຼາຍທ່າຕົວະ ທ່າຫັດກາຍເດີ. ໂອ້ຍ ພີ່ນ້ອງເຮົາເອີຍ ເວົ້າກັນແດ່ ແງ່ຄຳເວົ້າກັນໄປນຳເນາະພີ່ນ້ອງເນາະ. ອ້າວ ມາປ່ຽນສີກຂາເບື້ອງນີ້ອີກພີ່ນ້ອງ ສີກເບື້ອງນັ້ນ ແລ້ວກໍມາສີກເບື້ອງນີ້. ບອກເຮົາເອົາມືເຮົາຫຼອກໄປຊິພີ່ນ້ອງ ໜ່ວງໂຕເຮົາເຂົ້າໄປນຳ. ມັນຊິຮູ້ສຶກວ່າມີແຮງເດ້ພີ່ນ້ອງ. ເມື່ອເສັ້ນເອັນເຮົາໄດ້ຍືດແລ້ວ ມັນຊິຮູ້ສຶກວ່າມັນໄດ້ຜ່ອນໄດ້ຄາຍເນາະພີ່ນ້ອງເນາະ. ລອງເຮັດນຳກັນເບິ່ງເດີພີ່ນ້ອງ. ແຂວງບໍລິຄຳໄຊ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາ 10 ທ່ານ. ໜຶ່ງ ທ່ານປະລິນຍາເອກ ກອງແກ້ວ ໄຊສົງຄາມ ກຳມະການ ທ່າຍ່ອຍພີ່ນ້ອງ ບໍລິຫານຫົວເຂົ່າ ໝໍຫົວເຂົ່ານີ້ລະ. ຄັນອາຍຸເຮົາຫຼາຍຂຶ້ນ ແທນທີ່ນີ້ເງິນກໍຊິຫຼາຍເນາະພີ່ນ້ອງ. ມັນມີຕັ້ງແຕ່ຄວາມເຈັບຄວາມປວດມາໂຮມ. ບາງຄົນເພິ່ນກໍຢາກໃຫ້ເປັນແນວໂຮມນະເດີ ພໍ່ໃຫຍ່ໂທນນີ້ ບໍ່ແມ່ນໂຮມຫຍັງດອກ ໂຮມວຽກໂຮມງານ. ຄັນບໍ່ຢາກໂຮມພະຍາດກໍມາບໍລິຫານຮ່າງກາຍນຳກັນພີ່ນ້ອງ ເພື່ອໃຫ້ມັນແຂງແກ່ນ. ບາດນີ້ເຮົາມາບໍລິຫານຫົວເຂົ່າພີ່ນ້ອງ. ໝໍຫົວເຂົ່ານີ້ສຳຄັນທີ່ສຸດ ເພາະວ່າເພິ່ນນີ້ຈະແບກຮັບທັງໝົດຂອງຮ່າງກາຍເຮົານະພີ່ນ້ອງເນາະ. ເຫັນບໍ່ ອັນລຸກກະດັງກອກໆແກກໆ ໄປຍາກມາຍາກ. ເຫັນບໍ່ ພໍ່ໃຫຍ່ໂທນ ລາວກໍຂຶ້ນຕົ້ນຂາມກໍຍັງເກັ່ງດຽວນີ້ ໃຊ່ ຍ້ອນລາວບໍລິຫານຮ່າງກາຍ. ໂອ້ຍ ອ່ອນກັນໜ້ອຍໆ ຕ່ອຍກັນບໍ່ໃຫ້ເໝືອນເດີພີ່ນ້ອງເດີ. ເອົາ ຜູ້ໃດຖະໜັດ ຕົວໃດວ່າດີ ແລ້ວກໍພາກັນເຮັດກັນທຳພີ່ນ້ອງ. ມັນມີຫຼາຍຢ່າງຢູ່ດອກ ອັນຍຸກເທັກໂນໂລຢີໃນປັດຈຸບັນນີ້ ເພິ່ນວ່າຈັ່ງໃດກໍ ເສັ້ນທາງລັດສູ່ການພັດທະນາເນາະພີ່ນ້ອງເນາະ. ເຮົາມັກສິ່ງໃດເຮົາກໍເສີດເຂົ້າໄປເບິ່ງໂລດ. ໂອ້ຍ ດີໃຈນຳເທັກໂນໂລຢີເພິ່ນ. ເອົາ ຫົວເຂົ່າພີ່ນ້ອງ ວ່າຢ່າສູ່ເວົ້າຫຼາຍ ຄັນເວົ້າຫຼາຍຍາຍຫ່າງຂີ້ຄ້ານຟັງໄດ໋. ຢາກເບິ່ງແຕ່ທ່າຫັດກາຍ ທ່າຂຶ້ນຕົ້ນຂາມມັນເຫັນແລ້ວພີ່ນ້ອງ. ອັນນີ້ຫົວເຂົ່າພີ່ນ້ອງ. ເອົາ ຫົວເຂົ່າ ຫົວເຂົ່າ ເຮົາມາໝູນຫົວເຂົ່າພີ່ນ້ອງ ເຮົາມາໝູນຫົວເຂົ່າ. ຄັນຜູ້ໃດມັກເປັນກອກແກັບກອກແກັບ ວິດ ມັນກໍຊິດັງຄວາກຄວາກ ມັນຊິເປັນແບບອັນຫຍັງເກາະ. ຄັນເວົ້າເລື່ອງລົດຍົນເຮົານີ້ ນ້ຳມັນຫຼໍ່ລື່ນມັນຢາກເບິດ ມັນກໍເລີຍສັ່ງແອດແອດຫັ້ນເດ້ພີ່ນ້ອງ. ເຮົາຕ້ອງພະຍາຍາມເຊັກມັນເລື້ອຍໆ ພະຍາຍາມເຮັດໃຫ້ສິ່ງຫຼໍ່ລື່ນຂອງພວກເຮົາຫັ້ນ ໄດ້ເຄື່ອນໄຫວໄປມາປົກກະຕິ ບໍ່ໃຫ້ມັນຂາດວັກຂາດກາງ. ຄັນມັນຂາດວັກຂາດກາງ ພະລັງແຫ່ງຄວາມດຶງດູດໃນໂຕເຮົານີ້ບໍ່ພຽງພໍ ມັນກໍຊິເຮັດໃຫ້ເກີດມີບັນຫາກັບຫົວເຂົ່າ ລຸກກະກອກ ຍ່າງກະແກັກ ດັງອວດໆອວດອາດ ພີ່ນ້ອງ ຍາກເຮັດຫຍັງກະໄດ້ເນາະ. ອັນນັ້ນທ່າຕໍ່ໄປພີ່ນ້ອງ ບາດນີ້ທ່າບິດແອວ ແອວເຮົານີ້ກະສຳຄັນ ພີ່ນ້ອງວ່າສຳຄັນອີ່ຫຍັງລະ ບໍ່ໂທດແອວ ສວຍເອງເວົ້າເລີຍນະ. ໂອ້ຍ ມັນເປັນສ່ວນກາງເດ້ພີ່ນ້ອງ ແອວເຮົານີ້ມັນເປັນສ່ວນກາງ ຖືວ່າເປັນຈຸດສູນລວມ ສົ່ງພະລັງໃຫ້ແກ່ທັງເບື້ອງເທິງແດ່ ຫຼືວ່າທັງເບື້ອງບົນແດ່ ສັບໜຶ່ງເນາະພີ່ນ້ອງ. ອີກສ່ວນໜຶ່ງກະເປັນຂົວຕໍ່ໃຫ້ແກ່ທັງເບື້ອງລຸ່ມແດ່. ສະນັ້ນເພິ່ນນີ້ຢາກຮັບພາລະຫຼາຍ ຄັນຮັບພາລະຫຼາຍແນ່ນະ ເຮົາກໍພະຍາຍາມຟື້ນຟູສິ່ງໃດທີ່ເຮົາເຄີຍມີຕັ້ງແຕ່ຍັງເຍົາໄວໃຫ້ຄືເກົ່າ. ການທີ່ຈະຟື້ນຟູໃຫ້ຄືເກົ່ານັ້ນ ກໍຄືການອອກກຳລັງກາຍພີ້ລະພີ່ນ້ອງ. ນີ້ຄືທ່າທີ່ຟື້ນຟູແອວ ທ່າເດີພີ່ນ້ອງ ນີ້ເດີ ທ່າບິດແອວເດີ ນີ້ເດີ. ເຮົາກໍໂຍກໄປໂຍກມາຈັ່ງຊີ້ລະພີ່ນ້ອງ ໂຍກຊ້າໆ ເພື່ອໃຫ້ເສັ້ນໃຫ້ເອັນເຮົາຫັ້ນ ຄ່ອຍຍືດຄ່ອຍເຄື່ອນໄຫວໃຫ້ມັນຖືກຕາມລະບົບ. ຄັນເຮົາເຮັດໃຫ້ມັນຖືກຕາມລະບົບລະ ໃຫ້ມັນຖືກຕາມຂັ້ນຕອນລະ ທຸກສິ່ງທຸກຢ່າງມັນກໍດີຂຶ້ນເອງພີ່ນ້ອງ. ນັບທັງທຸກກິດຈະກຳກິດຈະການຂອງພວກເຮົາທີ່ເຮັດປະຈຳວັນນີ້ລະ ຊິເຮັດສຸ່ມສີ່ສຸ່ມຫ້າບໍ່ໄດ້ເດ້ພີ່ນ້ອງ ເພາະວ່າມັນກໍມີຂັ້ນມີຕອນການເຮັດການທຳຂອງມັນ. ເຮົາກໍຕ້ອງໄດ້ສຶກສາໄດ້ຮຽນຮູ້. ຄັນເຮົາບໍ່ສຶກສາບໍ່ຮຽນຮູ້ ເຮົາເຮັດບໍ່ຖືກຂັ້ນຖືກຕອນ ໄປລັດຂັ້ນລັດຕອນ ມັນກໍມີຜົນກະທົບຢ່າງໃຫຍ່ຫຼວງລະ. ຄັນເວົ້າເລື່ອງການປູກ ກໍມີຜົນກະທົບຢ່າງໃຫຍ່ຫຼວງຕໍ່ການປູກ ເຮົາກໍເສຍຜົນລະປູກ ລົງທຶນໄປກໍບໍ່ໄດ້ຫຍັງ. ການບໍລິຫານຮ່າງກາຍຄືກັນພີ່ນ້ອງ ຖ້າເຮົາຫາກບໍ່ເຮັດໄປຕາມຂັ້ນຕອນຂອງມັນ ເຮົາໄປເຮັດລັດຂັ້ນຕອນ ຫຼືວ່າແລ້ວແຕ່ຊິເຮັດຊິທຳ ຖ້າຫາກວ່າມັນໄປແຕະຕ້ອງ ໄປຜິດກົດຜິດກະຕິກາ ມັນກໍຊິທຳລາຍສຸຂະພາບເນາະພີ່ນ້ອງເນາະ. ເວົ້າກັນນ້ອຍໆ ພີ່ນ້ອງ ຈັກເລັກຈັກນ້ອຍ ເພື່ອເປັນບົດຮ່ຳບົດຮຽນ. ກໍມີຫຍັງກໍແມ່ນເສີດເຂົ້າໄປເບິ່ງຢູ່ໃນຢູທູບເຮົາເດີພີ່ນ້ອງເດີ ເສັ້ນທາງລັດສູ່ການພັດທະນາ ຢູ່ໃນຫັ້ນມີຫຼາຍ ຈະເຮັດໃຫ້ຊີວິດຂອງພວກເຮົາດີຂຶ້ນ. ບໍ່ໂທນກໍເບິ່ງຢູ່ໃນຢູທູບ ເບິ່ງຢູ່ໃນໂທລະສັບເຮົານີ້ລະພີ່ນ້ອງ. ເຫັນບໍ່ ເພິ່ນວ່າພະຍາຍາມ ເພາະວ່າໃນຍຸກປັດຈຸບັນນີ້ ເທັກໂນໂລຢີເພື່ອຊີວິດ ແມ່ນບໍ່ພີ່ນ້ອງ? ຫຼືວ່າຊິເຮັດໃຫ້ຊີວິດເຮົານີ້ເພື່ອເທັກໂນໂລຢີ? ຄຳເວົ້າໂຕນີ້ກໍໃຫ້ໄປສຶກສານຳກັນອີກພີ່ນ້ອງ ລະຊິເຮັດໃຫ້ອອກປ່ອງມັນສະໝອງຂອງພວກເຮົານີ້ ເບົາ ປອດໂປ່ງ ແລ້ວກໍໂລ່ງດີ ທັງຫຼາຍທັງມວນກໍຂຶ້ນຢູ່ທີ່ການສຶກສາ. ພີ່ນ້ອງວ່າໄດ້ລະ ພໍ່ລຸງໂທນເຂົ້າໃຈລະ ເອົາຕໍ່ ເອົາຕໍ່ ບາດນີ້ຈັງຫວະຍົກຂາພີ່ນ້ອງ ນີ້ ມັນກໍມີຫຼາຍຕົວະ ນີ້ ສຶກສານຳກັນ ເຫັນບໍ່ ນັກກິລາ ນັກກິລາ ຫຼືວ່າພາສາສັບໜຶ່ງເພິ່ນເອີ້ນວ່ານັກຟຸດບອນພີ່ນ້ອງ ພວກທີມຊາດລະດັບໂລກເຂົາ ວິທີເຂົາຮັດກາຍກໍຈັ່ງຊີ້ລະ ຊິເຮັດໃຫ້ການແລ່ນ ເຮັດໃຫ້ການເຕັ້ນ ເຮັດໃຫ້ການຫຼອກລໍ້ຫັ້ນ ມັນຄ່ອງມັນແຄ້ວຂຶ້ນພີ່ນ້ອງ. ສຸຂະພາບພະລະອະນາໄມຂອງເຂົາເຈົ້າແບບ ອຸ້ຍ ສົມບູນຕົວະ. ການຫັດກາຍບໍ່ແມ່ນວ່າຊິສ່ຳໃດສ່ຳໜຶ່ງເດ້ພີ່ນ້ອງ ຄັນບໍ່ຫັດກາຍນີ້ ຜົນກະທົບຫຼາຍຢ່າງ ທຸກສິ່ງທຸກຢ່າງທີ່ເຄີຍເກີດພ້ອມໃຫຍ່ມາຕິດກັບເຮົານີ້ກໍໄປກ່ອນກໍມີເດ້ພີ່ນ້ອງ ເປັນຕົ້ນກໍແຂ້ງຂານັ້ນແຫຼະ ຄວາມເຈັບປວດດອດໆແດດໆນັ້ນລະ ຫ້າມຄິດມານ້ອຍມາລຳ. ເອົາກັນສ່ຳນີ້ກ່ອນເນາະພີ່ນ້ອງເນາະ ຈັກໜ້ອຍພີ່ນ້ອງວ່າ ໂອ້ຍ ເບື່ອແລ້ວພໍ່ລຸງໂທນ ເອົາ ສະບາຍດີພີ່ນ້ອງ ຂອບໃຈ ຂອບໃຈ ບາຍບາຍ. ສິ່ງໃດທີ່ເປັນຄວາມຮູ້ກໍຮັກສານຳກັນພີ່ນ້ອງ.